ຕອນນີ້ຫຼັງຈາກທີ່ເພິ່ນມາສົ່ງໄມ້ ເພິ່ນກະຊິເມືອແລ້ວ ບາຍບາຍ. ອ້າວ ເມືອແລ້ວເນາະພີ່ນ້ອງ ພຸ້ນ ເພື່ອຮອດບ້ານເພິ່ນມັນກະຄ່ຳແລ້ວເນາະ. ເມືອແລ້ວ ພຸ້ນ ພຸ້ນ ມື້ອື່ນຈັ່ງພໍ້ກັນເນາະພີ່ນ້ອງ. ນີ້ແຫຼະ ສະບາຍດີເບີຍ. ສະບາຍດີ. ຄົນລະຝັ່ງໄດ໋ເນາະເບີຍເນາະນີ້. ໂອ້ ໂຕ ນ້ອງອາເບີຍເພິ່ນກະຕຸ້ຍເດ້ພີ່ນ້ອງເອີຍ ຂະຫຍັນອີກ. ນີ້ລະ ນີ້ກະບໍ່ດົນມັນກະເປັນດອກ ເພາະວ່າຍາມນີ້ມັນກະຝົນຕົກຕະຫຼອດນະ. ສະຫວັດດີຄັບ. ເຮັດຫຍັງຫັ້ນນະ? ບໍ່ ຄືຄາບປັບໂລດ ບໍ່ເບີຍ ຄາບເປັນຫຍັງຫັ້ນນະ? ອ້າຍແກ້ວນີ້ໜ້າຈະນັກ ໂອ້ ເພາະວ່າມື້ນີ້ມັນເປັນວັນສິນແຫຼະ ທັງອ້າຍແກ້ວ. ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກໍຈະເປັນບັນຍາກາດຍາມແລງໆເນາະພີ່ນ້ອງ ບັນຍາກາດ 5 ໂມງແລ້ວ ຄ່ອຍຄ່ຳລົງແລງເນາະພີ່ນ້ອງເນາະ. ເຊິ່ງມື້ນີ້ບ່າວແອນກໍຈະໄດ້ພັກຜ່ອນຢູ່ບ້ານຂອງນ້ອງອາເບີຍເພິ່ນນີ້ແຫຼະເນາະພີ່ນ້ອງເນາະ. ກະຄ່ອນຂ້າງຈະດົນແລ້ວທີ່ບໍ່ໄດ້ເດີນທາງມາຫາທາງນ້ອງເພິ່ນເນາະ 10 ກວ່າມື້ ຕັ້ງແຕ່ອັນກ່ອນສົງການກະຈົນຫຼັງສົງການພີ້ແຫຼະເນາະພີ່ນ້ອງ. ຈຶ່ງໄດ້ເດີນທາງມາ ໜຶ່ງມາກະຄາວຽກຄາງານແດ່ ກໍເລີຍບໍ່ໄດ້ເດີນທາງມາເນາະພີ່ນ້ອງເນາະ. ເຊິ່ງມາຕອນນີ້ກໍປ້າ ເພິ່ນກໍຈົນຖົມພື້ນທີ່ໃຫ້ນ້ອງອາເບີຍເນາະພີ່ນ້ອງ ທາງທີມງານເຮົາ ຫຼືວ່າທາງບ່າວພອນຖົມເນາະ. ນີ້ແຫຼະກໍຈົນໂນນເນາະພີ່ນ້ອງ ມາທີແລກໆ ເພິ່ນກໍຍັງບໍ່ໄດ້ເຮັດແນວມຸງນ້ຳບາດານ ເຊິ່ງມາບັດນີ້ກໍຈົນມຸງແລ້ວເນາະພີ່ນ້ອງເນາະ. ກໍຖືວ່າຄ່ອນຂ້າງຈະລວດເລັວຢູ່ເນາະພີ່ນ້ອງ. ເຊິ່ງວ່າຕອນນີ້ນ້ອງອາເບີຍເພິ່ນກໍປູກຜັກຢູ່ເດ້ເນາະ ທາງຫຼັງເນາະພີ່ນ້ອງເນາະ. ເຊິ່ງມື້ກີ້ນີ້ກໍໜຶ້ງເຂົ້າ ໜຶ້ງເຂົ້າ ນ້ອງອາເບີຍໜຶ້ງເຂົ້າເນາະພີ່ນ້ອງ. ເພິ່ນວ່າຊິຕົ້ມອຶ່ງຍາມແລງໆນີ້ ເພາະວ່າຝົນຕົກ ບໍ່ສັນຍາເພິ່ນເອົາມາແຕ່ບ້ານ ເພິ່ນກໍເລີຍຈະຕົ້ມອຶ່ງຫັ້ນແຫຼະເນາະພີ່ນ້ອງເນາະ. ໂອເຄ ກະຊັ້ນກະຈະໄດ້ໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດຍາມແລງໆ ແລ້ວກະປູກຜັກໄປນຳກັນເນາະພີ່ນ້ອງເນາະ. ກະຊັ້ນກະໃຫ້ເບິ່ງທາງຫຼັງເລີຍເນາະພີ່ນ້ອງເນາະ. ນີ້ລະເນາະພີ່ນ້ອງ ບັນຍາກາດຍາມແລງໆເນາະ ທາງທີມງານເຮົາກະ ໂອ້ ເຕັມພຽບເນາະພີ່ນ້ອງ. ອີກຢ່າງກະນ້ອງອາເບີຍກະຈະໄດ້ເພື່ອນບ້ານອີກແລ້ວເນາະພີ່ນ້ອງ. ເພື່ອນບ້ານກະຄືທາງອ້າຍແກ້ວ ແລະກະທາງຄອບຄົວເພິ່ນນັ້ນລະເນາະພີ່ນ້ອງເນາະ. ດຽວຈະເຂົ້າໄປເບິ່ງທາງເພິ່ນປູກຜັກບໍ່ ຫຼືປູກອີ່ຫຍັງເນາະພີ່ນ້ອງ. ນີ້ແຫຼະ ສະບາຍດີອາເບີຍ. ສະບາຍດີ. ຄົນລະຝັ່ງໄດ໋ເນາະເບີຍເນາະນີ້. ໂອ້ ໂຕ ນ້ອງອາເບີຍເພິ່ນກະຕຸ້ຍເດ້ພີ່ນ້ອງເອີຍ ຂະຫຍັນອີກ. ນີ້ລະ ນີ້ກະບໍ່ດົນມັນກະເປັນດອກ ເພາະວ່າຍາມນີ້ມັນກະຝົນຕົກຕະຫຼອດນະ. ສະຫວັດດີຄັບ. ເຮັດຫຍັງຫັ້ນນະ? ບໍ່ ຄືຄາບປັບໂລດ ບໍ່ເບີຍ ຄາບເປັນຫຍັງຫັ້ນນະ? ອ້າຍແກ້ວນີ້ໜ້າຈະນັກ ໂອ້ ເພາະວ່າມື້ນີ້ມັນເປັນວັນສິນແຫຼະ ທັງອ້າຍແກ້ວເພິ່ນ ກໍຈະ ອັນເດ ບໍ່ໄດ້ມາ ເຮົາກໍໄດ້ຂຸມໜຶ່ງ ແຕ່ບ່າວສັນຍາກໍ ໄດ້ຂຸມໜຶ່ງ ເອົາໄປສີໄຄມາເພື່ອເພິ່ນ ສຸດຍອດ ພີ່ນ້ອງເອີຍ. ເພາະວ່າເນາະ ຜູ້ສີໄຄນີ້ມັນກໍງ່າຍແດ່ ເພາະວ່າປູກເລິກໂພດເນາະ ຈັກໜ້ອຍເພິ່ນຊິກົ້ນຫົວມັນບໍ່ໄດ້ເພິ່ນວ່າ ປູກແລ້ວຈະກົ້ນໂລດ ພໍດີນີ້ ຈັດໄປ. ໂອ້ ຄັກແລ້ວນ້ອງເບີຍ ອັນຄືວ່າສີໄຄນີ້ກະມັນຫຼາຍເຕີບແລ້ວພີ່ນ້ອງເອີຍ. ແມ່ນ ຫຼາຍເຕີບແມ່ນບໍ່ ບໍ່ບົວ? ແມ່ນ ຫຼາຍເຕີບ ກໍດີ ດີແຫຼະ. ປູກຈັກເຫງົານະ ສາມ ສອງເຫງົາເນາະ ສອງສາມເຫງົາ ສອງສາມເຫງົາ ກໍໄດ້ຢູ່ເນາະ. ບາດມັນແຕກຈັກໜ້ອຍ ອັນທາງນັ້ນເຮັດສາມເຫງົາພໍນ້ອງເບີຍ ແລ້ວກໍມາປູກຂ້າງນີ້ເນາະ ຂ້າງນີ້ກໍງາມຢູ່ ຂ້າງນີ້ກໍງາມແຫຼະ. ທາງນັ້ນບາດມັນແຕກມາໃຫຍ່ໄດ໋ບໍ່ບົວ? ແມ່ນ ໃຫຍ່ເດ້ ເພາະວ່າມັນແຕກ ເພາະວ່າພໍດີນ້ອງເພິ່ນປູກກະຍາມນີ້ມັນກະເປັນຍາມລະດູຝົນແດ່ ແມ່ນແຫຼະ ມັນກະ ເພາະວ່າໃບສີໄຄບ່າວສັນຍາຫຼາຍໃນສວນ ແຕ່ວ່າຢາກເອົາມາໜໍ່ກ້ວຍຢູ່ ກະຄືອັນມັນໄກໂພດນະ ມັນໄກໂພດ ແມ່ນ ຈາກເມືອງຊົນມານີ້ກະ ທາງຍາກເນາະ. ໂອ້ຍ ບໍ່ໃຫ້ເວົ້າ ເລີຍ ເຄີຍລັດໄປເທື່ອໜຶ່ງ ມັນຄາລັກເກືອບຫຼຸດ ໂດຍ ທາງມັນບໍ່ດີເນາະ. ແມ່ນໆ ທາງດີເບິດ ທາງບໍ່ດີ ທາງດີເບິດເນາະ. ໂອ້ ທາງດີເບິດ ໂດຍ ໂດຍ ທາງດີຈະໝົດເລີຍ ເຮົາກໍຄືຕະຫຼອດພີ່ນ້ອງເອີຍ. ໂອ້ ເນາະ ສຸດຍອດອາເບີຍມື້ນີ້ ຄືວ່າສຸດຍອດເລີຍພີ່ນ້ອງເນາະ. ແມ່ນ ຍົກໂປ້ແຊມຟຣີໃຫ້ເລີຍ ມື້ວານພີ່ນ້ອງເອີຍ. ຄົນຂະຫຍັນເນາະພີ່ນ້ອງ. ຕັ້ງແຕ່ເພິ່ນຕັດຜົມນີ້ ຮູ້ສຶກວ່າເພິ່ນຂະຫຍັນນະ. ດຸບໍ່? ໂດຍ ໂອ້ ສະແດງວ່າເປັນນຳຜົມນີ້ຊະ. ແມ່ນ ຫຼໍ່ຂຶ້ນເດ້ ໂອ້ ຫຼໍ່ຂຶ້ນ ແມ່ນໆ ຕຸ້ຍຈະຄ້າຍໆລົດຖັງເນາະ. ບໍ່ແມ່ນຫຼໍ່ລົງເດີ ຫຼໍ່ຂຶ້ນເດ້. ຫຼໍ່ຂຶ້ນກວ່າເກົ່າເນາະ. ແມ່ນໆ ບໍ່ແມ່ນຫຼໍ່ລົງ. ໂອ້ ເນາະ ບ່າວແອນຈະບໍ່ໄດ້ເຂົ້າໄປທາງໃນ ເບິ່ງມັນຂຸດກ່ອນນະພີ່ນ້ອງ. ປາຄືຫຼາຍແທ້ຂຸດ. ເອົາ ແບບຂຸດເພື່ອອັນ ປົງໃສ່ ປົງໃສ່ເລີຍບໍ່? ຢ່າວ່າມີແນວປູກອີກ ຂ່າເດ້ ບໍ່ ຍາກຢູ່ບໍ່? ຂ່າມີຢູ່ ຂ່າ ປູກໄປເລີຍບໍ່ນະ? ປູກໄປເທິງເລີຍບໍ່ນະ? ກໍໃຫຍ່ແທ້ໂຕນີ້ເວີຍ ບໍ່ໄດ້ຢູ່ ໂອ້ ປູກຄືດຳນານີ້ແຫຼະເນາະ. ໂອ້ ຍາມນາກ່ອນຈະເອົາເພິ່ນເມືອດຳນາຊ່ອຍ ເມືອບໍ່ເວີຍ? ເອົາເພິ່ນເມືອດຳນາເບິ່ງ ຈ້າງໄດ້ ຂ້ອຍຊິຈ້າງວ່າວັນລະມື້ເດີ ວັນລະມື້ ຈ້າງວັນລະມື້ ຈ້າງວ່ານ້ອງເບີຍ ຄືດຳນານີ້ແຫຼະເພິ່ນເຮັດ ແປັບໆໆໆໆໂລດ ຄືຊິເຄີຍດຳນາເນາະ. ແມ່ນ ໂອ້ ແຕ່ກ່ອນເພິ່ນ ຕອນພໍ່ເພິ່ນຍັງຢູ່ ເພິ່ນໄປຮັບຈ້າງດຳນາ ບ້ານຄະນາແມ່ນບໍ່ເບີຍ? ນັ້ນເດ້ ເພິ່ນຄົນຂະຫຍັນໃດ ເປັນຄົນຂະຫຍັນໃດ ນ້ອງເບີຍນະ. ບໍ່ແມ່ນວ່າຊິເປັນຄົນນອນເວັນໃດ ຮູ້ຫັ້ນແລ້ວ ໄປຢູ່ກັບນ້ອງ ຂີ້ຄຸຍກັບນ້ອງເພິ່ນ ເວີເປັນເດືອນພຸ້ນ. ບໍ່ ບາງຊ່ວງທິດຫຼັງໆເພິ່ນບໍ່ສະບາຍເດ້ ເພິ່ນບໍ່ເວົ້າເດ້ ເພິ່ນຂຶ້ນໄປໃນເທິງກະຕ໊ອບຫາຢາເປັນແຜງ ສອງສາມແຜງເນາະ ພີ່ນ້ອງເນາະ. ຄືເພິ່ນບໍ່ສະບາຍຫັ້ນແຫຼະ. ອັນນີ້ເພິ່ນກະຢູ່ດີມີແຮງເບິ່ງ. ແມ່ນ ບາດນີ້ ເອົານ້ຳມາຫົດບາດນີ້ເບີຍ. ເຫື່ອແຮງລະມາແລ້ວ ພີ່ນ້ອງເນາະ. ອັນສຽມ ບໍ່ແມ່ນສຽມເນາະ ອັນຄືບົວ ບົວຍັງບໍ່ມີເນາະເບີຍເນາະ. ບົວໂຕຮອດປາກຫັ້ນເນາະ. ບໍ່ຂຸດໃຫຍ່ປານໃດນ້ອງ ຂຸດທຳມະດາກໍໄດ້ນາ ເພາະວ່າອັນເຮົາຈະໄດ້ປູກເປັນນານພີ່ນ້ອງ. ເຮັດຫຍັງຫັ້ນນະ? ນີ້ນາເຈົ້າໄດ້ປູກພີ່ນ້ອງເອີຍ ມື້ອື່ນເນາະ ເພາະວ່າເຮົາຊິປູກອັນໝາກຖົ່ວແດ່ ໝາກຖົ່ວ ແລ້ວກະອັນ ຂະຫຍັນແຮງອີ່ຫຼີເນາະ. ໂອ້ ໂຕ ທຽມພີ່ນ້ອງ ທຳລົດຖັງເນາະ. ເບິ່ງກາມລົດຖັງເນາະ ທຳລົດຖັງ ປາດໂທ້ ໂພດໂພກາມໃຫຍ່. ໂດຍ ເປັນນັກມວຍນີ້ໄດ້. ນ້ອງລົດຖັງພີ່ນ້ອງເນາະ ອັນນີ້ລົດຊາ ບໍ່ແມ່ນລົດຖັງ ເປັນລົດຊາ. ໂພດໂພກາມໃຫຍ່ອີ່ຫຼີນີ້ ນ້ອງເພິ່ນຈະເປັນຄົນແບບຕັນໆເນາະ. ແມ່ນ ບໍ່ຄືແຕ່ກີ້ເນາະ. ແຕ່ກີ້ນ້ອງເພິ່ນຈະຈ່ອຍເນາະ ແຕ່ກ່ອນນ້ອຍໆ ຈ່ອຍພີ່ນ້ອງເອີຍ ແຕ່ໄປເຫັນໃນເຄືອຫັ້ນ ປະ ຈ່ອຍແຮງອີ່ຫຼີ. ຕອນນີ້ນີ້ ໂອ້ ເພິ່ນ ຕອນນີ້ກວ່າຮອດບ່າວແອນສອງເທົ່າ. ໂຕ ກໍຄືທາງ FC ຖາມມາວ່າ ໄອ້ແກ້ວມາແລ້ວບໍ່ວ່າ ກໍຄືອາດຈະມາພີ່ນ້ອງເອີຍ. ອ່ອນຄັກເນາະ. ອ່ອນດິນໂຕນີ້ ຄັກອີ່ຫຼີເດ້ດິນເພິ່ນ ເພາະວ່າມັນຍັງບໍ່ທັນແໜ້ນ. ໂດຍ ດິນກໍຄືຊິເປັນມັນດຳ ມັນກໍຊິປະມານນີ້ລະ ຄິດວ່າດິນໂຕນີ້ ດິນດຳເນາະ. ແມ່ນ ເອົາລະ ເອົາສອງຄັນ ສອງນານກໍພໍແລ້ວເນາະ. ໂຕບຶ້ງບໍ່ເບີຍ ແມງນີ້ ມີແລ້ວໃບມະຂາມ. ເອົານັ້ນກໍໄດ້. ເອົາໃບຜັກຕິ້ວກໍໄດ້. ມີບໍ່ຜັກຕິ້ວ? ມີ ມີ ອັນນີ້ ໃບຜັກຕິ້ວ ແລ້ວກໍໃບຜັກກະໂດນບໍ່ ເຂົາວ່າຕົ້ມແລ້ວມັນເປື່ອຍໄວໃດ໋. ແມ່ນ ຕົ້ມໃບກະໂດນເນາະ. ແມ່ນ ມັນເປື່ອຍໄວ. ເອົາ ທັກທາຍ ທັກທາຍພີ່ນ້ອງເນາະ. ຄືນ້ອງອາເບີຍຈະຂຸດນານອັນຜັກບົວກັບນານຜັກອັນອີ່ຫຍັງແຫຼະ. ມີຫຼາຍຄົນກໍໄດ້ ກໍຄອມເມັນມາວ່າຢາກປູກໝາກໄມ້ໃຫ້ນ້ອງ ກໍນີ້ແຫຼະ. ທຽມ ຮະ? ປູກຜັກທຽມກັບຜັກບົວ. ມັນຍາກນຳ ບໍ່ມີເງິນຊື້ເບ້ຍໄມ້. ແຕ່ ແປວ່າຫຍັງເວີຍ? ບໍ່ ແຕ່ຈິດອາເຢິງເຮົາວ່າ ນັ້ນ ຜັກອັນນັ້ນ ຜັກ ແປວ່າຫຍັງວ່າສັນຍາ? ໂອ້ຍ ຜັກອີ່ຫຍັງກໍຕົວນັ້ນເດ້. ສະແຮງຫຼາຍມັນຄວັນ. ໂອ້ ໃສ່ແບບໃຊ້ຊີວິດງ່າຍໆ ໂອ້ ກິນງ່າຍສະບາຍ ສະບາຍເນາະ ບໍ່ບົວເນາະ. ແມ່ນ ແລ້ວເຮົາໃຊ້ຊີວິດ ໄຄແຕ່ວ່າດິນມັນອ່ອນເນາະ. ກົກສີໄຄນີ້ຈະບໍ່ຫ່ຽວເລີຍໄດ໋ ຫົດນ້ຳນີ້ຕິດເລີຍໄດ໋ນີ້. ແມ່ນ ຕິດຄູ່ເຫງົາເລີຍໄດ໋. ຊີ້ຕີນມັນຂຶ້ນຟ້າ. ເອົາ ພີ່ນ້ອງ ບັດນີ້ບ່າວສັນຍາຊິພາໄປເບິ່ງອັນ ໃນເລື່ອງ ໃນເລື່ອງເນາະ. ໄປແລ້ວ ນີ້ເນາະ ເຫຼືອແຕ່ຫາຝຸ່ນນີ້ແຫຼະເນາະ. ໃສ່ຝຸ່ນເລັກໆນ້ອຍໆກໍໄດ້. ແມ່ນ ເພາະວ່າດິນມັນກໍງາມຢູ່ ດິນດຳເນາະ. ແມ່ນ ດິນມັນເປັນດິນຂຸ່ນຢູ່ເດ້. ນີ້ແຫຼະ. ທາງບ່າວບົວເພິ່ນກໍມາເນາະພີ່ນ້ອງ ບ່າວແອນກໍເຫັນເພິ່ນເປັນຄັ້ງແລກ ທາງບ່າວບົວນີ້ເນາະພີ່ນ້ອງ. ເອົາ ສະບາຍດີ. ສົງໄສອັນເພິ່ນຄອມເມັນວ່າຮ້ານເພິ່ນຢູ່ໃກ້ຫຼັກເຄືອຂ່າຍຂອງໃຫ້ບ່າວບົວນະ ບໍ່ຈັກຄອມເມັນ ແມ່ນບໍ່? ບໍ່ຈັກຄືກັນເລີຍ. ເຫັນລາວມາຄອມເມັນ ຮ້ານຂ້ອຍຢູ່ໃກ້ຫຼັກສະຖານີແຫຼະ ລາວວ່າ. ໂດຍ ຫຼັງຈາກທີ່ພາພໍ່ແມ່ພີ່ນ້ອງ FC ເບິ່ງທາງນ້ອງອາເບີຍເພິ່ນປູກຜັກເນາະພີ່ນ້ອງເນາະ ນີ້ເດ້ ສວນຂອງເພິ່ນກໍຈະຢູ່ໃນແຈ້ນີ້ເນາະພີ່ນ້ອງ. ຫຼາຍໆຄົນກໍວ່າ ໂອ້ ບ່າວແອນ ຄືບໍ່ເອົາຕົ້ນມະມ່ວງມາປູກໃຫ້ນ້ອງແດ່ ເພິ່ນວ່າ. ກໍຄືຕົ້ນມະມ່ວງນີ້ ໂອ້ຍ ຖ້າຊື້ກໍບໍ່ແມ່ນເບ້ຍລະແສນປາຍພຸ້ນບໍ່ເນາະ ພີ່ນ້ອງເນາະ. ແພງຢູ່ເດ້ ຕົ້ນມະມ່ວງກໍໄດ້ ບໍ່ແມ່ນວ່າຂອງຖືກໆໄດ໋ພີ່ນ້ອງ. ກັບອີກຢ່າງແຖວນີ້ກໍບໍ່ມີ ເພິ່ນບໍ່ໄດ້ຂາຍເນາະ. ເຂົາເຈົ້າກໍວ່າ ໂອ້ ຢູ່ເຊໂນບໍ່ ຢູ່ຫຼັກ 35 ບໍ່ ໄກພີ່ນ້ອງເນາະ. ນີ້ແຫຼະດິນອ້າຍແກ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ກໍນີ້ແຫຼະ ຈະທຳການຊື້ທີ່ດິນໃຫ້ເພິ່ນເນາະ ແລະ ຫຼັງຈາກນັ້ນທາງທີມງານເຮົາ ຫຼືວ່າທາງພອນເພິ່ນກໍຈະຖົມສະຖານທີ່ໃຫ້ທາງອ້າຍແກ້ວເນາະພີ່ນ້ອງ. ຖົມຂຶ້ນແລ້ວມັນກໍສູງຢູ່ເດ້ ຄືຂອງນ້ອງອາເບີຍນີ້ກໍສູງນີ້. ແຕ່ກ່ອນນີ້ຄິດວ່ານ້ຳໄຫຼລົງນີ້ເບິດເລີຍ ແລະ ຫຼັງຈາກນີ້ເພິ່ນກໍຖົມ 13 ລົດຂອງນ້ອງອາເບີຍເນາະພີ່ນ້ອງເນາະ. ຂອງອ້າຍແກ້ວນີ້ກໍປະມານແປດເກົ້າລົດ ທາງບ່າວພອນວ່າ ເພາະວ່າທາງນີ້ມັນສູງຢູ່ແລ້ວ ກໍມີແຕ່ວ່າໄດ້ດິນມາແລ້ວກໍຫົດລົງມາຖົມພຸ້ນ ຖົມພຸ້ນເນາະພີ່ນ້ອງເນາະ. ນີ້ເລີຍ ຈະເຮັດກະທ່ອບຢູ່ບ່ອນນີ້ເນາະພີ່ນ້ອງ. ນີ້ ມື້ນີ້ນະ ເຮັດຢູ່ບ່ອນນີ້ເນາະພີ່ນ້ອງ ເພາະວ່າມັນພຽງແລ້ວບ່ອນນີ້ ກໍມີແຕ່ວ່າຖົມທາງນີ້ ຖົມທາງພີ້ ຖົມທາງລຸ່ມພີ້ພີ່ນ້ອງ. ໂອ້ຍ ເປັນຫວັດບໍ່ ອັນນີ້ກໍໄດ້ ນີ້ຖົມຢູ່ບ່ອນນີ້ນະພີ່ນ້ອງ ເພາະວ່າດິນເພິ່ນໜ້າຈະຮອດຫັ້ນເນາະ. ລົງໄປຕົ້ນໄມ້ນັ້ນ ແລ້ວກໍຕົ້ນໝາກອະລາງນັ້ນນະພີ່ນ້ອງ ອະລາງດຳນະ. ຕົ້ນຄູນນີ້ກໍເປັນຂອງເພິ່ນນະພີ່ນ້ອງ ຈະຍາວຍື່ນຂອງບ່າວອາເບີຍ 2-3 ແມັດເນາະ. ນີ້ແຫຼະ ໄມ້ທີ່ຕັດມາມື້ວານນີ້ກໍຄ່ອນຂ້າງຈະງາມຫຼາຍນະພີ່ນ້ອງ. ມັນແບບວ່າໄມ້ຢູ່ໃນດົງຫັ້ນນະ ມັນກໍເລີຍຊື່ຈິດຄັກຢູ່ ເຮັດອັນນີ້ກໍໄດ້ ເຮັດກະທ່ອບນີ້ກໍ ໂອ້ ຄັກ. ສຳລັບບ່າວແອນຄິດວ່າ ຄັນບໍ່ມີອີ່ຫຼີນີ້ກໍ ໂອ້ ຄັກຢູ່ ເຮັດກະທ່ອບນີ້ມັນກໍຈະຊື່ລະອຽດດີຢູ່ນະພີ່ນ້ອງ ລະອຽດຄັກ ໄມ້ນີ້ຊື່ຈິດ ເຮັດນີ້ງາມ ງາມຄັກເລີຍ ເປະນະພີ່ນ້ອງ. ເບິ່ງຊ່ອຍກັນຄວາມງາມ ຊື່ຄັກເລີຍພີ່ນ້ອງເອີຍ. ສຳລັບໄມ້ທຳມະຊາດຊ່ຳນີ້ຄິດວ່າຊື່ຫຼາຍ ມີ 12 ລຳເພິ່ນວ່າ ແລ້ວກໍເສົາ ເສົານີ້ເປັນເສົາໄມ້ເປື່ອຍເນາະພີ່ນ້ອງ. ຫຼັງຈາກນີ້ບ້ານອາເບີຍກໍຈະມີເພື່ອນບ້ານເນາະພີ່ນ້ອງເນາະ. ນີ້ແຫຼະ ເລື່ອງໄຟຟ້າ ໄຟຟ້າກໍຈະເຂົ້າຢູ່ໃນນີ້ແຫຼະເນາະພີ່ນ້ອງ. ແຕ່ວ່າອັນທາງສາວບຸນເພິ່ນຍັງແລ່ນຢູ່ ແລ່ນໄຟຟ້ານີ້ ເພາະວ່າແລ່ນໃໝ່ໆ ມັນອາດຈະໃຊ້ເວລາດົນພໍສົມຄວນ ປະມານເດືອນກວ່າໆ ພຸ້ນແຫຼະເນາະພີ່ນ້ອງ. ຖ້າເຮົາແລ່ນໄຟຟ້າໃໝ່ນີ້ ເພື່ອເພິ່ນແລ່ນເອົາໝໍ້ ເພາະວ່າອີກຢ່າງເພິ່ນກະຖ້າສຳມະໂນເນາະພີ່ນ້ອງ. ຖ້າວ່າບໍ່ມີສຳມະໂນ ມັນຈະເຂົ້າໄຟຟ້າຍາກຫັ້ນແຫຼະ. ເພິ່ນຕ້ອງເອົາສຳມະໂນຕົວເລກລາຍຊື່ເຈົ້າຂອງໝໍ້ໄຟ ເຈົ້າຂອງໄຟຟ້າຫັ້ນແຫຼະ. ບໍ່ແມ່ນວ່າຊິເຂົ້າເລີຍພີ່ນ້ອງ ກໍຕ້ອງມີລາຍຊື່ຈົບດີ. ຖ້າວ່າອັນທາງທີມງານເຮົາຊິຊື້ຢູ່ນີ້ ເພິ່ນກວ່າບໍ່ພຽງ ເພິ່ນຢາກໄດ້ 30 ລ້ານ ແພງເກີນໄປເນາະພີ່ນ້ອງ. ອີກຢ່າງມັນກໍຢູ່ໃນນອກ ແຕ່ວ່າ 30 ລ້ານ ໂອ້ ຖືວ່າແພງ ແພງຫຼາຍ. ກໍເລີຍເອົາຕໍ່ບ່ອນນ້ອງອາເບີຍນີ້ແຫຼະ. ອີກຢ່າງມັນກະບໍ່ໄດ້ຍາກບຸກເບີກສະຖານທີ່ ເພາະວ່າມັນດຸດອອກແລ້ວແຫຼະ. ກໍເລີຍມີແຕ່ວ່າເຮົາກໍເອົາດິນມາຖົມເລີຍນະພີ່ນ້ອງ. ມັນກໍຈະງ່າຍສະດວກສະບາຍຂຶ້ນກວ່າກັນຫຼາຍເນາະ. ຫຼັງຈາກນີ້ກໍຈະເຂົ້າໄປຫາອ້າຍແກ້ວພຸ້ນແຫຼະເນາະພີ່ນ້ອງ. ຈັກໄປຮຸບເພິ່ນອອກມາຢູ່ພີ້ ຊື້ດິນມື້ນີ້ເນາະພີ່ນ້ອງ. ຖ້າເຈົ້າຂອງດິນຢູ່ໄດ໋ ຖ້າວ່າເຈົ້າຂອງດິນບໍ່ຢູ່ກໍອາດຈະໄດ້ໂຈະອີກເນາະ. ນີ້ແຫຼະເຂດດິນເຂດແດນກັບຕົ້ນໄມ້ພີ້ ຈະລື່ນຂອງນ້ອງອາເບີຍອອກມາເນາະພີ່ນ້ອງ. ລື່ນລົງມານອກພີ້ເດ້ ລື່ນລົງມາ 3 ແມັດ. ຖ້າວ່ານ້ອງອາເບີຍໄດ້ລື່ນອອກມາກະໂອເຄຢູ່ເນາະ ແຕ່ເພິ່ນກໍບໍ່ໄດ້ລື່ນອອກມາ ມັນກະແພງແລ້ວຊັ້ນນີ້ເພິ່ນວ່າເນາະພີ່ນ້ອງ. ຄັນແມ່ນດຸດແລກໆ ເພິ່ນບໍ່ໄດ້ດຸດພີ້ ມັນອາດຈະບໍ່ໄດ້ແພງນະພີ່ນ້ອງ ຕອນດຸດແລກໆນະ. ແຕ່ນີ້ດຸດພີ້ ຖືກດິນເຂົາເຈົ້າ ຖືກດິນເຂົາເຈົ້າບັກຫຼາຍໆໜຶ່ງ ແລະທາງນີ້ກໍຖືກດິນເຂົາເຈົ້າບັກຫຼາຍໆໜຶ່ງ ກໍຍັງໄຄແດ່ ແຕ່ໄດ້ຊື້ຕໍ່. ຄັນບໍ່ໄດ້ຊື້ຕໍ່ນີ້ກໍຫຼຸບຜູ້ທາງທີມງານເຮົາຈ້າງດຸດນີ້ແຫຼະເນາະພີ່ນ້ອງ. ຖ້າວ່າເຮົາບໍ່ຊື້ຕໍ່ ອັນນີ້ກໍຈັ່ງວ່າມີໂຄງການຊື້ໃຫ້ອ້າຍແກ້ວ ກໍຍັງໄຄແດ່ໜ້ອຍໜຶ່ງເນາະ. ຖ້າວ່າບໍ່ມີນີ້ ໂອ້ ເສຍເງິນຖິ້ມຊື່ໆເນາະ. ນີ້ແຫຼະ ເດີນກໍໄດ້ເນາະພີ່ນ້ອງ. ໂອເຄເນາະພີ່ນ້ອງ ກໍຈະໄດ້ເດີນທາງເຂົ້າໄປຮັບອ້າຍແກ້ວອອກມາເນາະພີ່ນ້ອງ. ເຊິ່ງວານນີ້ເພິ່ນກໍຂົນໄມ້ມານີ້ແຫຼະ ເຮັດກະຕ໊ອບ ຫຼືເຮັດກະທ່ອມທຳໃຈໃຫ້ເພິ່ນເນາະພີ່ນ້ອງ. ຫຼັງຈາກນີ້ເຮົາກໍຈະເຂົ້າໄປຂົນເຄື່ອງຂົນຂອງ ຫຼືວ່າເຂົ້າໄປຖ່າຍຄລິບອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງເນາະ ວ່າຮອດໃສຮອດໃສ ເປັນໄລຍະໄລຍະຫັ້ນລະເນາະພີ່ນ້ອງ. ເພາະວ່າທາງບ່າວແອນຫາກໍມາເນາະ ພໍ່ແມ່ພີ່ນ້ອງ FC ກໍຈະຮູ້ຢູ່ ທາງທີມງານເຮົາອັບເດດຕະຫຼອດເວລາ ເຖິງຊິບໍ່ໄດ້ມາກໍເນາະພີ່ນ້ອງ. ນອນກັນຄືນນີ້ກໍຫ້າຫົກຄົນ ຫົກຄົນເນາະພີ່ນ້ອງ. ຜູ້ໜຶ່ງກໍນອນຢູ່ ສາມຄົນນອນຕາລ່າງເນາະ ອີກສາມຄົນນອນຢູ່ເທິງເຮືອນເນາະພີ່ນ້ອງ. ຍຸງຫຼາຍ ຍຸງກິນປຶ້ນເບິດ. ນີ້ແຫຼະ ທີ່ແຕ່ມັນຕ່ຳອັນນີ້ ຄັນມັນບໍ່ຕ່ຳອັນນີ້ ນ້ຳມັນໄຫຼອອກມາບໍ່ໄດ້ດອກ. ມັນມີແຕ່ຖົມທີ່ນີ້ກະ ມັນຊິໄຫຼທາງໃດໄດ້ນ້ຳ ຢ້ານແຕ່ມັນຄ້າງນີ້ເດ້ ບາດນີ້ເນາະພີ່ນ້ອງ. ຢ້ານຄ້າງໜ້າທາງເປື້ອນເບິດ. ກະຢ່າມັນເນາະພີ່ນ້ອງ. ຄັນວ່າເຮົາມີເງິນຍັງວ່າເກດໂຕນີ້ ເວລາລົດເພິ່ນມາດຸດແລ້ວກໍໃຫ້ເພິ່ນຍູ້ໂຕນີ້ໄປ ຍູ້ແລ້ວກໍເຮັດຄອງໄປ ໄປລົງຫັ້ນ. ຄັນບໍ່ເຮັດນີ້ມັນຄ້າງນີ້ ອັ່ງນີ້ ເປື້ອນເບິດເນາະພີ່ນ້ອງ. ນີ້ແຫຼະ ເລື່ອງໄຟຟ້າກໍຢູ່ນີ້ແຫຼະເນາະພີ່ນ້ອງ. ທາງທີມງານເຮົາກໍໜຶ້ງເຂົ້າ ໜຶ້ງເຂົ້າເປົ່າໄຟ. ຄັກຢູ່ ຕາລ່າງສູງຄັກຫຼາຍ. ບັນຍາກາດຍາມເຊົ້າໆເນາະ. ບ່າວແອນຖ່າຍຕໍ່ຈາກຄລິບນ້ອງອາເບີຍມື້ວານນີ້ເນາະພີ່ນ້ອງ ມັນຄ່ຳ ຖ່າຍບໍ່ໄດ້ຈົບ ກໍຢຸດຄລິບໄວ້ເນາະ ກໍເລີຍມາຖ່າຍອີກຍາມເຊົ້າໆເນາະ. ນີ້ແຫຼະ ດຽວຈະໃຫ້ໄປເບິ່ງບ່ອນເສົາໄຟຟ້າກ່ອນ ເອົາມາທາງໃດເດ້ ມັນຊິໃກ້ກວ່າ. ໜ້າຈະມາທາງນີ້ບໍ່ ໃກ້ກວ່າເນາະພີ່ນ້ອງ. ນີ້ ໜ້າຈະທາງນີ້ ທາງນີ້ໃກ້ກວ່າ. ທາງນີ້ກໍໃກ້ຄືກັນເນາະພີ່ນ້ອງ ມັນປານກັນ. ຖ້າວ່າດຶງຕ້ອງດຶງເຂົ້າມາທາງນີ້ແຫຼະເນາະ ມັນຈັ່ງສະດວກສະບາຍ ຊື່ກວ່າກັນຢູ່. ແລ້ວຫຼັງຈາກນັ້ນກໍເອົາມາຕາມແດນເພິ່ນເນາະພີ່ນ້ອງ ແລ້ວກໍເອົາມາເຂົ້າບ້ານຂອງນ້ອງອາເບີຍເພິ່ນເລີຍ. ມັນກະພຽງຢູ່ໄດ໋ທາງເຂົ້ານີ້. FC ຫຼາຍໆຄົນກໍ ໂອ້ ເປັນຫຍັງເຮັດທາງໃຫ້ດິນໝູ່ ກະບໍ່ເປັນຫຍັງດອກເນາະພີ່ນ້ອງ. ດິນອັນນີ້ໜ້າຈະເປັນດິນເສດເນາະ ຫຼືວ່າຖ້າມັນບໍ່ເປັນດິນເສດກໍບັດແລ້ວ ຖ້າວ່າມີເພິ່ນເຮັດໂຄງການເຮັດເຮືອນເຮັດຊານນີ້ ເຮົາກະຈັ່ງຍ້າຍໄປຫັ້ນກໍໄດ້ ມັນກໍບໍ່ຍາກປານໃດດອກເນາະພີ່ນ້ອງ. ມັນກະ ປະຕູກະເອົາຕາໜ່າງອັນນະ ເອົາຊື່ໆ ບໍ່ຍາກດອກ ອັນນີ້ນະ. ໂອເຄ ດຽວເຂົ້າໄປຫາທາງທີມງານເຮົາກ່ອນ ວ່າເພິ່ນໜຶ້ງເຂົ້າສຸກແລ້ວບໍ່. ຫຼັງຈາກນັ້ນກິນເຂົ້າກິນນ້ຳແລ້ວກະຈະໄດ້ເດີນທາງເຂົ້າໄປຫາອ້າຍແກ້ວພຸ້ນແຫຼະເນາະພີ່ນ້ອງ. ນີ້ແຫຼະ ເສຍທີແຕ່ເຮົາຖົມດິນຕາມຫຼັງເນາະພີ່ນ້ອງ. ຄັນແມ່ນຖົມດິນກ່ອນນີ້ ໂອ້ ງາມ. ອັນນີ້ວ່າຖົມຕາມຫຼັງມັນກໍເລີຍເປັນຄຸກ ນີ້ເນາະພີ່ນ້ອງ ມັນເປັນຄຸກ. ຄັນແມ່ນຖົມພ້ອມກັນນີ້ ໂອ້ຍ ພຽງຈິດງາມ. ອັນນີ້ນ້ຳມັນຢາກຫຼັ່ງລົງມາໃນນີ້ ຢາກຫຼັ່ງລົງມາໃນນີ້ນະພີ່ນ້ອງ. ສັງກະສີ ອັນນີ້ກໍອັດທວານ ບ່າວແອນໄຂ່ເພິ່ນເຮັດຄັກ ສາລຸນນີ້ເນາະພີ່ນ້ອງ ງາມຫຼາຍ ຕົວນີ້. ນີ້ແຫຼະ ໜຶ້ງເຂົ້າໜຶ້ງນ້ຳກໍຍັງບໍ່ທັນສຸດ ຍັງບໍ່ທັນສຸກເນາະ ນະພີ່ນ້ອງ. ນີ້ແຫຼະ ລົດບ່າວແອນກໍສູ້ຊົນຂະໜາດ. ນີ້ເດ້ ປ່ຽນມື້ນະເນາະພີ່ນ້ອງ 200,000 ປາຍ 200,000 ປາຍ. ຢາກປ່ຽນອັນນີ້ກໍບໍ່ມີເງິນປ່ຽນນີ້ ມັນແຕກ ຄູ່ລະ 1,200 ສອງຂ້າງນີ້ກໍ 2,400 ເນາະພີ່ນ້ອງ. ບໍ່ມີເງິນກໍເລີຍຢຸດກ່ອນ ບໍ່ມີ FC ປ່ຽນໃຫ້ບໍ່ເນາະພີ່ນ້ອງ. ພໍໄດ້ລົດງາມ ຫຼືວ່າແມ່ທາງຕ່າງປະເທດປ່ຽນໃຫ້ດີກວ່າ. ຈັກ 100 ດອນນີ້ກໍໜ້າຈະເຫຼືອຢູ່ເນາະພີ່ນ້ອງ. ຖ້າວ່າມີກໍຄືຊິດີເນາະ ຂອບບຸນຂອບຄຸນລ່ວງໜ້າພຸ້ນແຫຼະ ຖ້າວ່າມີຄົນປ່ຽນໃຫ້ ຫຼືພໍ່ຮັກແມ່ຮັກຕ່າງປະເທດຫັ້ນນະພີ່ນ້ອງ ທີ່ເຂົ້າມາຮັບຊົມຄລິບ. ໂອເຄ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ພໍ້ກັນຄລິບໜ້າຄລິບໃໝ່ເດີພີ່ນ້ອງ. ຂໍໂຕລາໄປກ່ອນ ສະບາຍດີ ແລະ ສະຫວັດດີພີ່ນ້ອງ.